ບໍ່ເຫັນ ຍ່າງລົງຊື້ເລີຍ. ຍັງບໍ່ແມ່ນເດ້. ພີ້ອີກບໍ່? ບໍ່ເຫັນບໍ່? ບໍ່. ໂອ້ຍ ຢູ່ນີ້ບໍ່? ຊົ່ວໂມງບໍ່ 2 ຊົ່ວໂມງ ປະມານທ່ຽງຄືນນີ້ແຫຼະ ທ່ຽງຄືນ ປະມານ 11 ໂມງນະ ຊຸມເຈົ້າມາ. ເຈັບແຮງບໍ່ເມື່ອຄືນ? ເຈັບແຮງ ເພາະມີເພື່ອນມາແບບ ມັນກະເຈັບທຳມະດາ ທີ່ວ່າມັນເຈັບ ມັນຂຶ້ນລົດມາແລ້ວ ມັນຊ່ວງໄປ ບັດຂຶ້ນມາເທິງ ບັດນີ້ເຈັບແຮງ ເຈັບທີ່ວ່າຕອນເຄີຍເປັນເລີຍ. ໂທ້ ພີ່ນ້ອງເອີຍເນາະ ມື້ນີ້ຮ້ອນ ຮ້ອນ ແຕ່ວ່າລົມກະໂຊກແຮງເນາະ ຕອນນີ້ພີ່ນ້ອງເອີຍ ເປັນເວລາເກືອບທ່ຽງເນາະ ທ່ຽງພໍດີວ່າຊັ້ນຊະ ຕອນນີ້ພີ່ນ້ອງເອີຍເນາະ ທາງບ່າວຈັນກະກຳລັງຊິເດີນທາງເນາະ ຂຶ້ນເຊໂປນມື້ນີ້ພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ. ເຈີກັນກັບບ່າວຈັນຄືເກົ່າ ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ. ມື້ນີ້ກະເປັນວັນອາທິດພີ່ນ້ອງເອີຍເນາະ ວັນທີ 31 ມື້ນີ້ວ່າຊັ້ນຊະເນາະ. ແລ້ວກະມື້ນີ້ວ່າຊິພາກັນເດີນທາງຂຶ້ນເຊໂປນພີ່ນ້ອງເອີຍ ກັບບ່າວເຜິ້ງເຄີຍຫຼ້າສອງຄົນ. ພໍດີທາງບ່າວບຸນສາລະວັນກັບບ່າວລາວເພິ່ນນັ້ນຊິໄດ້ຍ່າງນຳຫຼັງວ່າຊັ້ນພີ່ນ້ອງ ເພາະວ່າບ່າວລາວ ບ່າວບຸນເພິ່ນຍັງໄປເຝົ້າອັນລູກສາວວ່າຊັ້ນພີ່ນ້ອງເອີຍເນາະ ເຝົ້າລູກສາວຢູ່ ແລະ ທີນີ້ກໍເລີຍ ທາງບ່າວຈັນກໍກຳລັງວ່າຊິໄປແວະເບິ່ງອາການຫຼານນ້ອງນິວພີ່ນ້ອງເອີຍເນາະ. ເຈັບທ້ອງກະທັນຫັນຄືນນີ້ ໂອ້ຍ ວ່າຊັ້ນ ແຕ່ທ່ຽງຄືນພຸ້ນວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ຍັງບໍ່ທັນໄດ້ກັບຢູ່ ຍັງໃສ່ຫືດໃສ່ຢາບໍ່ເບິດວ່າຊັ້ນພີ່ນ້ອງເນາະ. ຈັກເປັນຫຍັງແດ່ ຈັກເປັນແຮງເປັນຄ່ອຍສ່ຳໃດພີ່ນ້ອງເອີຍເນາະ. ກະເຂົ້າໄປຢ້ຽມຫຼານສາວກ່ອນ ຊິພາກັນເດີນທາງມື້ນີ້ພີ່ນ້ອງເອີຍເນາະ. ໄປເນາະ ໄປເບິ່ງນຳກັນພີ່ນ້ອງ ບັນຍາກາດຕອນທ່ຽງໆເນາະ. ໝໍອະນຸຍາດໃຫ້ກັບບ້ານໄດ້ແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ທາງບ່າວເຜິ້ງເຄີຍຫຼ້າເພິ່ນກະຂີ້ແຕກຍ່ຽວເຮຍພີ່ນ້ອງເອີຍ. ສະບາຍດີເຈົ້າ. ໂອ້ ມາແລ້ວ ສະບາຍດີ ສະບາຍດີ. ແຂ້ວກໍບໍ່ມີ. ເອົ້າ ແຂ້ວໄປທາງໃດລະ? ແຂ້ວໄປທ່ຽວຄືປະຕູຈັດປີ ກິນໜັງມື້ງານບຸນພໍ່ແຂກເພິ່ນແຫຼະເນາະ ເມຍເພິ່ນເອົາຂຶ້ນມາສູ່ ໂອ້ ຍຳລະຫັກໄປເລີຍ ສອງ ແຂ້ວບ້ອງບາດນີ້. ໂດຍ ເປັນແຂ້ວບ້ອງ ຍິງຢູ່. ໂອ້ຍ ຍັງບໍ່ໄດ້ທັນໄດ້ຖົງໄດ້ເຖົ້າກັບພີ່ນ້ອງເອີຍ ວາດສະໜາເຜິ້ງເນາະ. ກ່ອນຈະເປັນຄົນຍິ້ມງ່າຍພີ່ນ້ອງເນາະ ດຽວນີ້ບໍ່ກ້າຍິ້ມ ເວົ້າ ເວົ້າກວ້າງ ເມື່ອກ່ອນນີ້ ເວົ້າ ຂີ້ສຸດຕົ້ນໂລດ ເວົ້າໄອ້ຍິ້ມຫຼາຍໆ ຮຸບບາດນີ້ ຮຸບໄວ້ໜ້ອຍໜຶ່ງ ໂດຍ ຢ້ານນ້ຳລາຍມັນຟຸ້ງໃສ່ໝູ່ເດ້ ມັນມີແຂ້ວບ້ອງນະ. ຕາຍຫ່າກັນບາດນີ້ພີ່ນ້ອງເອີຍເນາະ. ໂດຍ ອອກສອງເຫຼັ້ມ ເຮັດຢູ່ນີ້ ເຮັດຢູ່ໃສ ຫາອຸດຫາເຮັດແຂ້ວຊະ ສະບາດນີ້ພີ່ນ້ອງເອີຍ ແຂ້ວໄປທ່ຽວ ຄືປະຕູ 7 ປີແລ້ວ ແຂ້ວໄປດິນຜູ້ສາວບໍ່ພີ່ນ້ອງເອີຍ. ແຂ້ວ ອັນນີ້ແຂ້ວໄປດິນຜູ້ສາວ ແຂ້ວໄປແລ້ວໄປລັບ ບໍ່ກັບມາເລີຍນີ້. ໂອ້ ມັນກະນັ້ນຢູ່ ແປກໆຢູ່ເນາະ. ແປກແລ້ວວ່າແບບມັນບ້ອງໄປເລີຍເດ້. ໂອ້ ມີຄວາມໝັ້ນໃຈເລີຍບາດນີ້ ມີຄວາມໝັ້ນໃຈເລີຍ. ເມື່ອກ່ອນເຫຼັ້ມໜຶ່ງຍັງວ່າພໍທົນ ດຽວນີ້ສອງເຫຼັ້ມພໍເລີຍ. ໂອ້ຍ ຄົນແຂ້ວຫຼໍ່ພີ່ນ້ອງເອີຍເນາະ. ໂອ້ ຊ່າງວ່າ ຍ່ຳໜັງເຂັມ ຍ່ຳໜັງງົວ ອັນ ເຮືອນບຸນພໍ່ແຂກບໍ່? ໂດຍ ເພິ່ນກໍເລີຍຖືກກະທົບແຮງບາດນີ້ ແຕກໄປເລີຍ ຕາຍຄັກພີ່ນ້ອງເອີຍເນາະ. ກຸ້ມໃຈຢູ່ນີ້ ໄປໃສ່ຖາວອນນີ້ກໍເທົ່າໃດ? 3000 ໝູ່ເລີຍແຫຼະ ອັນແຕ່ຄລິບລະ 9000 ເພິ່ນວ່າເປັນໃສ່ຮາກເດັກນະ. ໂຕ 9000 ບາດ. ໂດຍ ສອງເຫຼັ້ມນີ້ກໍ 18000 ຕີໄປຊະ 20000 ໃສ່ຢູ່. ໂຕ ໂພດເນາະ ແຂ້ວຊື່ກັນເນາະ. ຖອນອອກແລ້ວກໍຊິໃສ່ແບບສົບເອົາດີກວ່າ ມັນບໍ່ມີເງິນຫັ້ນນະ. ແບບວ່າເຮົາທຳຄວາມສະອາດເອົາເນາະ. ຍາມມື້ຄືນມາແລ້ວກໍຖອດ ແລ້ວກໍຖິ້ມແຊ່ໄວ້. ເອົາແບບນັ້ນເອົາ. ເທົ່າໃດໂຕນະ? ໂຕນັ້ນໜ້າຊິເຫຼັ້ມໜຶ່ງເທົ່າ ທົ່າໃດ ນ້ອງຂ້ອຍໃຊ້ເຫຼັ້ມ 3000 ບໍ່ນະ. 3000 ບາດເຫຼັ້ມໜຶ່ງ. ໂດຍ. ໂອ້ຍ ພີ່ນ້ອງເອີຍ ກະບາບກະເບາະລາວເນາະ. ເຫຼັ້ມແຂ້ວອັນນ່າ ຫຍ້ຳຫຼັງເຂັມ ເພາະວ່າແຂ້ວຫັກໂພດດອກ ອັນນີ້ກໍໄດ້ເນາະ ບໍ່ມີແຄວຊຽມແທ້ ແຂ້ວກໍໄດ້. ມັນເປັນເຫຼັ້ມ ມັນເປັນແຂ້ວໜູຫັ້ນນະ ນ້ອຍໆ. ໂດຍ ແລ້ວຂ້ອຍໄປຕິດແຂ້ວ ບາດນີ້ໄປຕິດ ໂອ້ ໃຫ້ມັນໃຫຍ່ຂຶ້ນມາໜ້ອຍໜຶ່ງ. ກໍໃຊ້ໄດ້ຫຼາຍປີເຕີບ ປະມານ 7-8 ປີ. ສ້າງປາ ແຕກບາດ ເອົາໄປຊ້ຳລາວ ໜັງງົວຊ້ຳບາດນີ້ ໜັງງົວຊ້ຳ ໄປເລີຍບາດນີ້. ເຫຼັ້ມແລກກໍໜັງເຂັມກັບໃນມະຂາມ ສາດເນາະ ພີ່ນ້ອງເນາະ. ເຫຼັ້ມສອງກໍໜັງເອັນຂາວໆນະ. ຕາຍ ຍິ້ມກໍແຂ້ວບ້ອງໃຫ້ກວ່າຜູ້ເຖົ້າບາດນີ້ ພີ່ນ້ອງເອີຍ ໃຫ້ກວ່າ ເຂົາໝັ້ນໃຈເລີຍ. ເມື່ອກ່ອນເຂົາຈະເປັນຄົນແບບເວົ້າເກັ່ງ ຍິ້ມງ່າຍໄດ໋. ແຕ່ດຽວນີ້ແບບມັນບໍ່ມີຄວາມໝັ້ນໃຈ ບໍ່ກ້າເວົ້າປານໃດ. ຕາຍ ເວົ້າກໍບໍ່ເຕັມທີ່ ແບບຮຸບປາກໄວ້ຫັ້ນນະ. ໂອ້ ພີ່ນ້ອງເອີຍເນາະ ສ້າງເປັນ ເອົາ ຊັ້ນເຮົາໄປເບິ່ງອັນນີ້ກ່ອນຊະ ພີ່ນ້ອງເອີຍ ໄປຢ້ຽມ ແມ່ນ້ອງນິວບໍ່? ນ້ອງນິວກ່ອນ ຢ້ຽມເບິ່ງກ່ອນວ່າເພິ່ນເປັນຈັ່ງໃດແດ່ເລີຍ ອາການໜັກສ່ຳໃດແຫຼະ ພີ່ນ້ອງເອີຍ. ບ່າວບຸນເພິ່ນໄດ້ ເອົ້າ ນ້ອງນິວເປັນຫຍັງຫັ້ນນະວະ ໄຫ້ຮ້ອງທ້ອງແຕກມາຢູ່ເມື່ອຄືນນີ້ວ່າຊັ້ນ ກໍເລີຍແວະຢ້ຽມເພິ່ນກ່ອນ ກ່ອນຊິພາກັນເດີນທາງມື້ນີ້ ພີ່ນ້ອງເອີຍເນາະ. ຂຶ້ນໄປພຸ້ນແຫຼະເນາະ ດຳເນີນເລື່ອງຂຶ້ນບ້ານຂຶ້ນເຮືອນນ້ອງຕົ້ນກ້າເນາະ ເຈົ້າກໍເນາະ. ໂດຍ ນ້ອງຕົ້ນກ້າເພິ່ນວັນທີ 6 ໂດຍ ທີ 6 ມັນຖືວັນຫຍັງເດ້ເນາະ? ມື້ນີ້ວັນທີ 1 ທີ 1 ວັນ ໂອ້ ວັນທີ 1 ຕົວນີ້ເນາະ. ບໍ່ ມື້ອື່ນພຸ້ນທີ 1. ອ້າວ ມື້ອື່ນພຸ້ນ 31 ແລ້ວວ່າມື້ນີ້. ໂອ້ ໂດຍ ໂດຍ ເປັນວັນອາທິດ ຈັນ ຄານ ພຸດ ພະຫັດ ສຸກ ເສົາ ນີ້ແຫຼະພີ່ນ້ອງເອີຍເນາະ ອາທິດ ເພິ່ນ ເປັນເສົາອາທິດ ມາຢູ່ນີ້ວ່າຊັ້ນ. ເບິ່ງກ່ອນ ໂອ້ ໂຮງໝໍຕວດຄັນໂດນເລີຍວ່ານີ້ເນາະ. ໄປເນາະ ເຂົ້າໄປເບິ່ງກ່ອນມາ. ໂທ້ ພີ່ນ້ອງເອີຍເນາະ ເອົ້າ ຄັບ ທັກທາຍສະບາຍດີ ບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ລົມເນາະ ມື້ນີ້ຮ້ອນຢູ່ ແຕ່ວ່າລົມ. ເອົາ ມາເບິ່ງກ່ອນ. ເຕັມຕະຫຼອດເດ້ໂຮງບານນີ້ ພີ່ນ້ອງເອີຍເນາະ. ຄົນຫຼາຍ ຢູ່ຫ້ອງໃດເດ້ເນາະ ເບິ່ງກ່ອນ. ເອົ້າ ໄຫ້ຫຍັງເດ້ລູກ ໄຫ້ຫຍັງລູກ? ທາງໃດເນາະ ພີ່ນ້ອງເນາະ. ເຂົ້າມາ ເຂົ້າມາ ເບິ່ງອັນປະຕູໜີບແຂ້ວຫັກອີກຊະເນາະ. ໄປທາງໃດເລີຍ ໂດຍ ເດັກນ້ອຍອັນເຈັບທ້ອງ ທາງນີ້ເນາະ. ທາງໃດ ໂຮງໝໍເພິ່ນສະອາດສະອ້ານດີເລີຍເນາະ. ຫ້ອງຜ່າຕັດນ້ອຍ ໃສ ແມ່ນ ໄປພີ້ບໍ່? ອັນນີ້ກໍແມ່ນ ທາງໃດເກາະ? ໄປຊື່ເລີຍບໍ່? ໂອ້ ເພິ່ນມີທາງພີ້ອີກຊັ້ນນີ້ເນາະ. ໂອ້ ບໍ່ເຫັນ ຍ່າງລົງຊື່ເລີຍ. ຍັງບໍ່ແມ່ນເດ້. ພີ້ອີກບໍ່? ບໍ່ແມ່ນ. ໂອ້ຍ ບໍ່ແມ່ນເດ້ນີ້. ອັນນ່າ ຂໍຖາມແດ່. ບໍ່ແມ່ນນີ້ ນ້ອງອັນຜູ້ຍິງທີ່ວ່າເພິ່ນເຈັບທ້ອງນະ ນ້ອງນິວ ວ່າຊື່ນ້ອງນິວ. ຢູ່ເທິງພຸ້ນແຫຼະ. ຢູ່ເທິງ. ແມ່ນ. ໂອ້ ຢູ່ມີຫ້ອງເທິງອີກບໍ່ຊັ້ນນີ້? ອັນນີ້ບໍ່ ເທິງນີ້ບໍ່? ໜ້າພຸ້ນ. ໂອ້ ເດ້ ເດ້. ບໍ່ແມ່ນບໍ່? ບໍ່. ເພິ່ນຊິຫຍັງແມ່ນໂຮງໝໍນີ້. ໂອ້ຍ ຢູ່ນີ້ບໍ່? ຢູ່ນີ້ກໍບໍ່ເຮືອນກັນ. ເພິ່ນວ່າໃຫ້ເພິ່ນຫາກ່ອນ ຫາກ່ອນ ເພິ່ນວ່າໄດ້ຫັ້ນເນາະ. ໂອ້ຍ ຜູ້ ຢູ່ສຽງໄປ ໂອ້ຍ ເຂົ້າຫ້ອງນ້ຳ ປຶດຫາ ຕາຍ ເຂົາເອີ້ນລຸງຢູ່ດອກອັນນີ້ເນາະ. ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດເນາະ ເປັນຈັ່ງໃດ ໄຄແດ່ແລ້ວບໍ່? ບໍ່ໄດ້ຈັກເລີຍພີ່ນ້ອງເອີຍເນາະ ມື້ຄືນນີ້ກໍທາງພີ່ເພິ່ນບໍ່ໄດ້ບອກ. 12 ໂມງ. ຢູ່ມາເລີຍ 10 ໂມງບໍ່ 2 ຊົ່ວໂມງ ປະມານທ່ຽງຄືນນີ້ແຫຼະ. ທ່ຽງຄືນ ປະມານ 11 ໂມງນະ ຊຸມເຈົ້າມາ. ເຈັບແຮງບໍ່ມື້ຄືນ? ເຈັບແຮງ ຕອນຢູ່ເຮືອນນະ ແບບມັນກະເຈັບທຳມະດາທີ່ວ່າມັນເຈັບຫັ້ນແຫຼະ. ຂຶ້ນລົດມາ ມັນຊ່ວງໄປ. ບັດຂຶ້ນມາເທິງ ບັດນີ້ເຈັບແຮງ. ເຈັບທີ່ວ່າຕອນເຄີຍເປັນເລີຍ. ເຈັບໃນທ້ອງຕິ? ແມ່ນ. ມັນແບບມັນບິດບໍ່? ແຕ່ຕອນນີ້ໄດ້ເປັນນີ້ໄດ້ຕອນນີ້? ໄຄແດ່ ເນາະ. ໄຄແດ່ແຕ່ຄືນ ໄຄແຕ່ຄືນນີ້ ແຕ່ວ່າເພິ່ນຍັງ ໝໍທາຢາແລ້ວກະໄຄແລ້ວ. ຍັງບໍ່ເບິດ ຍັງຢາຍັງຫຼາຍຢູ່ເນາະ. ຍັງໂຕນີ້ອີກເດ້ນີ້. ໂຕນີ້ອີກ ແລ້ວກໍມີອີກອັນໜຶ່ງອີກ. ກິນເຂົ້າກິນຫຍັງໄດ້ແລ້ວບໍ່? ນີ້ ອັນນີ້ລຸງຊື້ອັນນີ້ມາໃຫ້ ອັນ ຈັ່ງເປັນກ້ຽວ ເປັນອັນນັ້ນ ເປັນເຂົ້າອັນ ເຂົ້າໜ້າເປັດ ອັນນ້ຳອັນນີ້ ກັບຂະໜົມປັງ ເອົາໄວ້ກິນ. ເອີຍເນາະ ຊ່າງເປັນ ວ່າອາຫານເປັນພິດ. ໄປກິນຫຍັງຈັ່ງວ່າອາຫານເປັນພິດ? ໄປງານບຸນມື້ວານນີ້ ກິນຊື້ຢຳ ຢຳວຸ້ນເສັ້ນເນາະ. ອັນນີ້ໂຕນັ້ນແຫຼະ. ກິນເຂົ້າແນ່ນະ ກິນຕັ້ງແຕ່ເຈົ້າລົງໄປມື້ວານເບິດມື້ເລີຍເນາະ. ກັບລຳໄສ້. ລຳໄສ້ບໍ່ຄ່ອຍດີ. ກິນເຂົ້າເດ້ວ່າ ກິນເປັນເວລາເດ້ ມື້ໜ້າມື້ໃນ ເຈົ້າດິ້ນໂທລະສັບກໍດິ້ນກໍກິນນຳ ແມ່ນຊິວ່າດິ້ນຈົນລືມວ່າມັນກໍເຈັບເດ້ ດີແລ້ວມັນບໍ່ເປັນແນວອື່ນ ໃສ່ຊອດຫຍັງກະເຕັກແລ້ວເນາະ. ດຽວພໍຈັ່ງວ່າເພິ່ນຈ່ອຍເນາະ ຊ່ວງນີ້ເນາະ ເພິ່ນບໍ່ຄ່ອຍກິນເຂົ້າ. ໄຂ້ບໍ່ຫຼາຍ. ເຈົ້າ ມາສອງເທື່ອແລ້ວ ຮອບໜຶ່ງຂຶ້ນລົດແລ້ວ ເຊົາ ກັບໄປໃໝ່. ອັນນີ້ກໍບໍ່ໄດ້ເມືອເລີຍບໍ່? ຢູ່ພີ້ເລີຍ. ມາແຕ່ຄືນນີ້ເລີຍເນາະ. ນັ່ງມືແທ້ນະ. ມັນກໍຢູ່ໄດ້ນະ ມັນກໍຢູ່ໄດ້ນະ ກີ້ແລ້ວວະ. ຢູ່ລຸງມານີ້ຕິ? ພາລຸງມານີ້ ໄດ້ຍິນສຽງລຸງ ແພດໝໍເພິ່ນ ໝຸ່ນເຂົ້າຫາຫ້ອງນ້ຳພຸ້ນ ເອີ້ນຫານ້ອງນິວ ນ້ອງນິວຢູ່ ໝຸ່ນລຸບໄປ. ໃສ່ຢາເບິດນີ້ກໍອອກເບິດ. ແມ່ນໆ. ເຫິງຢູ່ຊັ້ນ ເກືອບຈະບ່າຍ 2 ບ່າຍ 3 ພຸ້ນແຫຼະ ເພື່ອຊິໄດ້ເມືອ. ຕຸ້ຍນອນດຽວແລ້ວເກີນ ຕາຍ. ມາຢູ່ເຫັນຄລິບເພິ່ນເດ້ງລົງ ເອົ້າ ວ່າໄປໃສວະນະ ເຫັນນ້ອງນິວເຈັບທ້ອງ ໂອ້ໂຫ ຢູ່ ໃສ່ ໃສ່ຫຍັງ ໄປໃສ່ມາ ໃຫ້ນອນທາງມັນກໍດີຂຶ້ນແດ່ ແລ້ວມັນກໍ ແມ່ນ ງ່າຍແດ່. ມາໝໍ ມາໝໍແລ້ວກໍເຊົາ ຮອດ 20 ທີຊັ້ນນະ. ບໍ່ໄດ້ເຈັບເນາະດຽວນີ້ເນາະ ເຈັບຢູ່ບໍ່? ບໍ່ ເວລາກິນເຂົ້ານີ້ມັນເຈັບຢູ່. ຄ່ອຍກິນແນວອ່ອນໆກ່ອນ ກິນເຂົ້າຫຸງ ບໍ່ກິນອັນແນວໜັກ ແນວເຜັດ ແນວເຄັມບໍ່ກິນ ກິນແນວຈືດໆ ແນວເປັນຕົ້ມເຂົ້າເດີ ໃຫ້ແມ່ເຈົ້າຕົ້ມເຂົ້າໃຫ້ເດີ ເມືອເດີ ໃຫ້ແມ່ຕຸ້ຍຕົ້ມເຂົ້າຕົ້ມໃຫ້ເນາະ ບໍ່ກິນແນວຊີ້ນ ແນວເປັນອັນຍ່ອຍຍາກ ແນວສົດ ກິນເຂົ້າເຈົ້າເອົາ. ມີຍອດຢູ່ພີ່ນ້ອງເນາະ ແພດ ພໍດີລຸງກຳລັງຊິເດີນທາງມື້ນີ້ກັບບ່າວເຜິ້ງເພິ່ນເນາະ ຊິເດີນທາງຂຶ້ນເຊໂປນປະ ກໍເລີຍວ່າແວະມາເບິ່ງເພິ່ນກ່ອນ ເບິ່ງອາການຫຼານສາວກ່ອນ ກ່ອນຊິເດີນທາງວ່າເນາະ. ດຽວພໍ່ເຈົ້າຂຶ້ນນຳຫຼັງສະບາດ. ທີ່ວ່າບໍ່ໄດ້ເປັນໄປສັງ ເບິ່ງໃນຄລິບ ເອົ້າ ຄືບໍ່ເຫັນເວົ້າຫຍັງວະ ຄືນ ເປັນຫຍັງວະ ກໍເລີຍບໍ່ໄດ້ສົ່ງຫາ. ເຊົ້າກໍໄດ້ ໄປໄດ້ເຫັນແມ່ ຖ່າຍແລ້ວບໍ່ ໄປເຂົ້າຫ້ອງນ້ຳນະ. ແມ່ມັນລ່ວງຢູ່ ມັນເປັນຫຍັງເນາະ. ກິນນ້ຳຫຼາຍໆ ແຕ່ລະມື້ເດີ. ເຂົ້າເປັນເວລາ ກິນນ້ຳຫຼາຍ ໆ. ໄປບໍ່ວິນເນີ ເມືອນຳລຸງແລ້ວບໍ່? ເມືອບໍ່? ຈຸກເພິ່ນ ຈຸກເພິ່ນກຳລັງເປີດສິນຄ້າໃໝ່. ເປີດຮ້ານ ເພິ່ນເປີດຮ້ານ ເພິ່ນມີສິນຄ້າໃໝ່ໄດ໋ມື້ນີ້. ສິນຄ້າໃໝ່ມານຳສະເໜີເຮົາພີ້ໄດ໋ນີ້. ເມືອຢ່າລືມແວະອຸດໜູນແດ່ເດີ. ເດ້ນະ. ເອີຍ ແຕ່ເພິ່ນມານີ້ເນາະ ເປັນແຄ່ນີ້ເນາະ. ບໍ່ຕາມສີເລີຍ. ຄັກຢູ່ ໂຮງແຮມ ອັນ ໂຮງໝໍຢູ່ນີ້ຄັກຢູ່ ເພິ່ນບໍລິການດີ. ຫາເສັ້ນເລືອດຢູ່ຫຼາຍປີເສັ້ນເລືອດໜາ. ໃຊ່ ທີ່ສຸດແລ້ວ. ຢ່າດື້ເດີລູກເດີ ຢ່າດື້ ຢ່າດື້. ເອົານອນຖ້າ ເອົານອນໂລດ ນອນໂລດຊັ້ນ ນອນເອນນີ້ລົງ ເອນໃຫ້ເພິ່ນລົງ. ດຽວລຸງຊິໄປວຽກກ່ອນ. ເອື້ອຍໃຫ້ເງິນກະແພດໝໍ ແພດໝໍ. ເບິ່ງ ຢ່າດື້ເດີ ເບິ່ງເອື້ອຍເດີ. ເມື່ອກິນເຂົ້າເປັນເວລານີ້ ດິ້ນໄດ້ໂທລະສັບບັດນີ້ເດີ ຍິນບໍ່? ກິນເຂົ້າກິນນ້ຳຈັ່ງດິ້ນ ຊິວ່າດິ້ນຈົນລືມເຂົ້າລືມນ້ຳ ບໍ່ໄດ້ນະ. ມັນມີອາການເຈັບນະ ມັນຂຶ້ນຢູ່ແລ້ວ ຄົນເຮົາ ຖ້າມີອາການເຈັບຫັ້ນເຈັບນີ້ນະ ມັນເມັດເລືອດຂາວເຮົາມັນຂຶ້ນຢູ່ແລ້ວ. ຍາຍນີ້ບໍ່ ຍັງບໍ່ໄດ້ນອນແຕ່ມື້ຄືນຢູ່ບໍ່? ນອນ ນອນກໍເຊື່ອມໄປເຊື່ອມມານະ ມັນຄືນອນເຮືອນເຮົາເລີຍເນາະ. ແມ່ນແຫຼະ. ເຊື່ອມໄປເຊື່ອມມາ. ກິນເຂົ້າມານີ້ ອັນທາງພໍ່ຫຼວງ ອັນຊື້ນີ້ມາໃຫ້ແລ້ວເດ້. ລອງເບິ່ງ ລອງສົດເບິ່ງຢູ່ ກ້ຽວ ບໍ່ໄດ້ເຜັດຕິ ກ້ຽວກະຄືບໍ່ໄດ້ວ່າມີນັ້ນ ກ້ຽວທຳມະດາ ສົດໄດ້ຢູ່ດອກ. ກັບອັນນ່າ ເຂົ້າໜ້າເປັດບໍ່ ຊື້ມາໃຫ້ເປັນເຂົ້າເຈົ້າ. ລອງສົດເບິ່ງຢູ່. ໃຫ້ເຈົ້າເອົາແລ້ວ ລາວຂຶ້ນອີກນີ້ ນີ້ເດ້. ໄປ ເຜັດບໍ່? ບໍ່ໄດ້ເຜັດບໍ່? ກິນ ກິນ ກິນນະ. ເຈັບບໍ່? ເຈັບບໍ່? ເຈັບຢູ່ຊື່. ກິນເທື່ອໜ້ອຍກິນເລື້ອຍເອົາລະ. ທາງລາວໄປເຮັດຫຍັງແຫຼະນີ້? ຕວດແລ້ວ ໄປເດີ ຫາຍເຊົາບາດນີ້ເດີ. ລຳເອົາມີແຕ່ເພິ່ນວາງຫືດວາງຢາໃຫ້ນະ ເມືອກິນເປັນເວລາ. ມີແຕ່ປ້າເພິ່ນຫັ້ນລົງໄປນະ ກິນນີ້ແມ່ນ້ອງເຊີເພິ່ນລົງໄປ ລົງໄປສົ່ງຂຽດນ້ອຍໃຫ້ຕຸ້ຍເພິ່ນເນາະ. ຢູ່ຜູ້ດຽວແລ້ວ. ມີຄົນຢູ່ນຳກັນ ໃຄຢູ່ດອກ ແຕ່ຄືນນີ້ ທີແລກເມື່ອຄືນວ່າຈະມີຕຸ້ຍມານຳ ໂອ້ຍ ໝໍນີ້ໃຫ້ມັນຕຸ້ຍມານຳ ໂອ້ຍ ແລ້ວຄົວສອງວ່າ ເຫັນນະ ເປກປະຢູ່ແຖວນີ້ເລັກແລ້ວ. ຄັດໃຫ້ຕຸ້ຍມານຳ ອັນນີ້ຄັດໃຫ້ຕຸ້ຍມານຳ. ໄປແລ້ວ ມັນລວມຕຸ້ຍກັບເພິ່ນ. ເອົາ ກິນເຂົ້າກິນນ້ຳໄດ້ແລ້ວກໍໂອເຄແລ້ວເນາະ. ຈັ່ງຊັ້ນລຸງໄປວຽກປະກ່ອນ ແລ້ວຈັ່ງພາກັນເມືອເດີ ເສັດເດີ. ນີ້ແຫຼະ ຍັງເຫິງເຕີບຢູ່ດອກ ເບິ່ງ ໂຕນີ້ອີກ ໂຕນີ້ ໂຕນີ້ ອີກຫຼອດໜຶ່ງອີກນະ. ຍັງປະມານບ່າຍ 2 ບ່າຍ 3 ພຸ້ນແຫຼະ ຊ່ວງນັ້ນແຫຼະ ເພິ່ນເບິ່ງອາການກ່ອນ. ເຮັດໄປເທີບໆ ລູກເດີ ດື້ເດີ. ອັນນີ້ເພິ່ນອັນໃສ່ນັ້ນບໍ່? ຕັດຢາ. ລອງຢາ ລອງຢາ. ອີ່ມແລ້ວບອກເດີ ແມ່ກິນນີ້ ເອົາອີ່ເນີໄປ ແມ່ເມືອຈຸກ ໄປ ຈຸກໄປ ມານີ້ຈຸກໄປ. ອ່ະ ໂອເຄແລ້ວຊະພີ່ນ້ອງເອີຍເນາະ ມື້ນີ້ກໍມາຢ້ຽມເບິ່ງຫຼານກ່ອນຊິພາກັນເດີນທາງພີ່ນ້ອງເອີຍເນາະ. ຂຶ້ນພຸ້ນແຫຼະ ພໍ້ກັນຢູ່ເຊໂປນເນາະ. ທາງແມ່ນ້ອງເຊີເພິ່ນວ່າແວະເບິ່ງອັນນ້ອງນິວແດ່ ຍັງບໍ່ທັນມາຢູ່ວ່າຊັ້ນ ຄິດວ່າເມືອແລ້ວເນາະ ຍັງບໍ່ທັນເມືອ. ເພິ່ນມາແຕ່ຄືນນີ້ພຸ້ນພີ່ນ້ອງເອີຍ ເຈັບຮ້ອງໂອດໂອຍມາເນາະ. ໂອ້ຍ ເປັນແຕ່ນ້ອຍແຕ່ເດັກຫຼາຍ ລຳໄສ້ຫັ້ນ. ກິນເຂົ້າເປັນເວລາເດີບັດນີ້ເດີ ເຂົ້າໃຈບໍ່? ໄປຊັ້ນເນາະ ລາກ່ອນ ລາປ້າລາລຸງກ່ອນ. ເອົາ ສະບາຍດີ. ໂອເຄ ໂອເຄ ໄປປະກ່ອນ. ບາຍ ບາຍລູກ ບາຍລູກແມ່ ຈື່ເຮົາສຽງລູກແມ່ເພິ່ນ ຈັນ ມາກໍບໍ່ເອີ້ນເອົາກັນເນາະ ກໍໝຸ່ນໄປພຸ້ນ ໄປ ຊິໄປກິນເຂົ້ານຳສາວແພດຜູ້ກີ້ນີ້. ໄປຊະພີ່ນ້ອງເອີຍເນາະ ຂໍຕົວລ່ຳລາກ່ອນຄລິບນີ້ ເຈີກັນໃໝ່ຄລິບໜ້າແລ້ວກັນເນາະ. ໄປເດີນທາງນຳກັນຂຶ້ນເຊໂປນເດີພີ່ນ້ອງເດີ. ຮອບນີ້ກໍຊິມີອັນເຮືອນນ້ອງທິງເນາະ ກັບເຮືອນນ້ອງບຸດສະບາ ແລ້ວກໍຂຶ້ນເຮືອນນ້ອງຕົ້ນກ້າເພິ່ນວ່າຊັ້ນ. ທາງບ່າວຈັນກໍຊິໄປຮ່ວມຍິນດີນຳເພິ່ນຄືກັນຢູ່ເນາະ. ເອົາ ໄປກ່ອນຄລິບນີ້ພີ່ນ້ອງເອີຍ ສະບາຍດີເນາະ.